ສະບາຍດີພີ່ນ້ອງ ໄປມາເບິ່ງແມ່ນ້ຳເຊໂດນເດີພີ່ນ້ອງເອີຍ ມາເບິ່ງຄົນຂ້າມເຮືອ ເຮືອບັກຂ້າມທ່າແກ້ງໂຄນເດີພີ່ນ້ອງ ແກ້ງໂຄນນ້ອຍໂຄນໃຫຍ່ ເອົາໄປເບິ່ງກັນ. ພີ່ນ້ອງເອີຍ ນີ້ທ່າບັກແກ້ງໂຄນເດີພີ່ນ້ອງເດີ. ລົດເພິ່ນຂຶ້ນລົງ ຂຶ້ນລົງ ເພາະວ່າແມ່ນ້ຳເຊໂດນນີ້ ຫຼືວ່າທ່າບັກແກ້ງໂຄນນີ້ ຊິບໍ່ມີຂົວພີ່ນ້ອງ ບໍ່ມີສະພານ ຊິເປັນບັກນ້ອຍ ແລ້ວກະໃຊ້ເຮືອສອງລຳມາຕໍ່ກັນ ແລ້ວກະໃຊ້ຈັກ ຈັກຫ້າ ຫຼື ຈັກແປດພີ່ນ້ອງ ຂ້າມທ່າແກ້ງໂຄນ. ເກັບກະເຈົ້າໜຶ່ງກະປະມານ 15,000 ກີບ ຫຼື 20,000 ກີບ ຖ້າເປັນຄົນກໍປະມານ 5,000 ກີບເດີພີ່ນ້ອງເດີ. ນີ້ແຫຼະຄວາມລຳບາກ ຄືວ່າແມ່ນ້ຳບໍ່ມີຂົວ ກະຊິລຳບາກແນວນີ້ແຫຼະພີ່ນ້ອງເອີຍ. ຖ້າມີຂົວກະຊິງ່າຍ ຫຼືວ່າມີສະພານຂ້າມກະຊິງ່າຍເດີພີ່ນ້ອງເດີ. ນີ້ແຫຼະຊີວິດບ້ານນາ ຫຼືວ່າຊີວິດບ້ານນອກ ລຳບາກຍາກເຂັນ ເພາະວ່າການໄປການມາ ຍິ່ງນ້ຳຂຶ້ນຫຼາຍພີ່ນ້ອງເອີຍ ຍິ່ງລຳບາກ. ເບິ່ງແມ່ນ້ຳ ຖາມວ່າກວ້າງບໍ່ ກໍບໍ່ກວ້າງສ່ຳໃດພີ່ນ້ອງ ກໍພໍປະມານ ແຕ່ວ່າມັນຊິເລິກເຕີບເລີຍພີ່ນ້ອງ. ນີ້ໜ້າຝົນ ນີ້ວ່າຖືວ່າມັນບົກເດ້ພີ່ນ້ອງ ຖ້າມັນຂຶ້ນນີ້ ໂອ້ ເຕັມຝັ່ງພີ່ນ້ອງ. ແຕ່ເມື່ອມັນຂຶ້ນເຕັມຝັ່ງຈັ່ງຊັ້ນ ກໍຄ່າເຮືອກໍຍິ່ງແພງໄປພີ່ນ້ອງ ຄ່າໃຊ້ຈ່າຍກໍຊິແພງຂຶ້ນພີ່ນ້ອງ. ແລະເພິ່ນຂົນສົ່ງສິນຄ້າ ບາງຄົນກໍມາແຕ່ປະເທດໄທ ໄປທຳງອກທຳງານ ກໍມາຢາມບ້ານ ກໍມາຂຶ້ນທ່ານີ້ວ່າຊັ້ນພີ່ນ້ອງ ມາລົງທ່ານີ້ ເພິ່ນຊິໄປບ້ານອື່ນພີ່ນ້ອງ ບ້ານໃກ້ຄຽງກໍຄືບ້ານສະໂອນາຕານ ແກ້ງໂຄນເອງ ແລະ ງຳແທງ ຄຳບ່ອນ ແລ້ວກໍໜອງຫອຍພີ່ນ້ອງເດີ ກໍມາຂ້າມທ່ານີ້ແຫຼະພີ່ນ້ອງ. ເຂົາວ່າທຳມະຊາດນີ້ກະ ມັນກະສ້າງໂດຍມັນເອງ ແຕ່ວ່າສ່ວນຫຼາຍຫັ້ນ ຖ້າບ້ານມີຂົວກະຊິບໍ່ລຳບາກເນາະ ນີ້ບ້ານບໍ່ມີຂົວກະຊິລຳບາກໃນການໄປການມາເດີພີ່ນ້ອງເດີ. ນີ້ແຫຼະທຳມະຊາດເພິ່ນວ່າ ແຕ່ວ່າກະລຳບາກແດ່ບ້ານນອກ ຄືວ່າຖ້າພາສາຊາວບ້ານກໍຊົນນະບົດນີ້ລະເດີພີ່ນ້ອງເດີ. ອ້າວ ເຮືອກໍໄປແລ້ວພີ່ນ້ອງ. ອ້າວ ຄລິບນີ້ກໍສະເພາະສ່ຳນີ້ແຫຼະພີ່ນ້ອງ ຈັ່ງໃດກໍຝາກກົດໄລກົດແຊເດີ ຄຳອູບ້ານນາເດີພີ່ນ້ອງເດີ ແລ້ວກໍທາງເຟສນີ້ກໍຄຳອູຕ້ອງ ອ້າວ ສະບາຍດີ.